ຮອດຈອດເຖິງບ້ານແຫ່ງໜຶ່ງເນາະ ຢູ່ກາງດົງ ກາງດົງກາງປ່າ. ເຂດບ້ານນີ້ມັນເປັນຊົນເຜົ່າຫຍັງ? ລາເວນ. ຊົນເຜົ່າລາເວນເນາະ. ໂດຍ. ຈະເວົ້າພາສາລາເວນໄດ້ບໍ່? ໄດ້. ເອີ ເວົ້າໃຫ້ຟັງແດ່ຕິ. ເອົາ ເວົ້າໃຫ້ຕິ. ມື້ນີ້ເຮົາຊິໄປກັນຈັງຫັນຢູ່ໝູ່ບ້ານ. ເປັນແນວມັນລະຈັງຫັນໃຫ້ໄປນຳ. ເອີ ນຳຫ້ວຍຕອນ. ມີຊາວບ້ານເພິ່ນກຽມໃສ່ບາດ. ເອົາເວົ້າຕິລະ. ແບບປະນຸຍປະນຳມາກຽມມາໃສ່ບາດ. ເອີ ໂອ້ ເປັນຊົນເຜົ່າຄັກເວີຍພາສາ. ແຕ່ກ່ອນຄູບາເຄີຍມາແຕ່ກ່ອນ 3 ປີກ່ອນເນາະ. ໂດຍ. ເອີ ມາກໍມາພັກຈາລິກ ແລ້ວກໍມານອນຢູ່ນີ້ ເພາະວ່າມັນໃກ້ໆໝູ່ບ້ານ. ກໍໄດ້ມານອນນີ້ ບ່ອນຊົນ ຕົວນີ້ເປັນໝູ່ຄະນະ ເປັນທາງເດີນຈົງກົມ ຄືຈັ່ງຊີ້ນີ້ແຫຼະ. ອັນນີ້ເປັນສະຖານທີ່ໝ່ອງເກົ່າ ນີ້ເປັນຕຽງ ເປັນຫຍັງກຸດຄັກແນ່ລະ. ນີ້ກໍເປັນທາງເດີນຈົງກົມ ແລ້ວກວດເບິ່ງນີ້ ທາງເດີນຈົງກົມ. ໂອ້ ຄັກ ຄັກ. ເພາະວ່າສະຖານທີ່ນີ້ມັນເປັນປ່າທີ່ອຸດົມສົມບູນ ແລ້ວກະເໝາະສົມໃນການບຳເພັນພຽນພາວະນາ ເພາະວ່າພັກຢູ່ໂຊນເທິງ. ເອີ ຫຼັງຈາກສັນຈັງຫັນແລ້ວກະເຂົ້າທາງເດີນຈົງກົມ ສັນຈັງຫັນແລ້ວກະເຂົ້າທາງເດີນຈົງກົມ ພຽນພາວະນາຢູ່ນີ້ແຫຼະ ຫຼາຍເດືອນ ເອົາຈົນແບບສະຕິມັນໃຫ້ຕໍ່ເນື່ອງຫັ້ນນະ ມັນບໍ່ຂາດສາຍ. ອຸປະມາພະລັງງານໄຟຟ້າໃຫ້ມັນຕໍ່ເນື່ອງ ຈົນເກີດແສງສະຫວ່າງຂຶ້ນມາ ເໝືອນພະລັງງານໄຟຟ້າໂລດ ໃນໃຈນະ ຈ້າໂລດ. ເອີ ຄວາມມັນອັດສະຈັນນະ ແລ້ວເຮົາເຮັດໃຫ້ສະຕິບໍ່ຫ່າງຈາກອັນນັ້ນ ຈາກລົມຫາຍໃຈ ສະຕິບໍ່ຫ່າງຈາກກາຍ ສະຕິບໍ່ຫ່າງຈາກພຸດໂທ ໃຫ້ມັນຕໍ່ເນື່ອງນະ. ເອີ ຄູບາພາວະນາຢູ່ ໂອ້ ເຫັນຈິດເຫັນໃຈຢູ່ນີ້ແຫຼະ ກະໜ້າອະນຸໂມທະນາ ໜ້າຂອບໃຈປະຊາຊົນ ພໍ່ແມ່ຊາວບ້ານຢູ່ແຖວນີ້ ທີ່ໃຫ້ຄວາມອະນຸເຄາະ ໃຫ້ຄູບາໄດ້ມາບຳເພັນພຽນພາວະນາຢູ່ນີ້ເນາະ ແມ່ນບໍ່? ໂດຍ. ແລະອີກກຸ່ມໜຶ່ງ ມັນມີສອງກຸ່ມເດ້ ກຸ່ມໜຶ່ງນີ້ເປັນພະຍາມານ ຄືຊ່ວງຄູບາຢູ່ນີ້ ເຂົາກະໄລ່ໜີເນາະ ພາສານະວ່າເຂົາໄລ່ໜີ ເອີ ເຂົາໄລ່ໜີຫຍັງ ຍ້ອນວ່າເຂົາ ໄອ້ຈົວ ຊິມາຕັດໄມ້ແຖວນີ້ນະ. ເດ ໄປຍ່າງໄປເບິ່ງບ່ອນເຂົາຕັດໄມ້ໄປ.